ນີ້ກຳລັງຊິເຂົ້າເບິ່ງ ຫຼືວ່າເຂົ້າຊົມຫໍພິພິທະພັນ ຢູ່ນະຄອນຫຼວງວຽງຈັນເນາະ. ເພິ່ນກໍຊິໄດ້ແກະສະຫຼັກຮູບຕ່າງໆ ຮູບແຕ່ລະຊົນເຜົ່າ. ກໍເອົາຕົ້ນໄມ້ແຫຼະມາແກະ. ນັກແກະນີ້ກໍ ປາໂທ້ ໂອ້ ນີ້ຊິມີຫຼາຍຮູບ. ຮູບພະຮູບຫຍັງ. ປະມານ 40-50 ຮູບພາບ. ຮູບພາບນີ້ກໍຊິແກະຕາມອັນລາຍໄມ້ເນາະ, ຖ້າໄມ້ນ້ອຍກໍແກະນ້ອຍ, ຖ້າໄມ້ໃຫຍ່ກໍແກະໃຫຍ່. ຫ້ອງໂຖງຫ້ອງນີ້ ເພິ່ນແກະແລ້ວກໍມາຕັ້ງໄວ້ ຕັ້ງໄວ້ ເຂົ້າມາຊົມໄດ້ເນາະ. ແຕ່ວ່າຍັງບໍ່ສຳເລັດ ຍັງບໍ່ສຳເລັດ 100%. ນີ້ ແຕ່ລະຮູບແຕ່ລະຢ່າງ. ພະສັງກະຈາຍ ອັນນີ້ຂຽນໄວ້. ອັນນີ້ແມ່ນຫຍັງອັນນີ້? ກິນເລີ ຫຼືວ່າກິນເລີ ພະກິນເລີ. ຫ້ອງນີ້ຍັງບໍ່ທັນເປີດ ຫຼືວ່າບໍ່ທັນອະນຸຍາດໃຫ້ເຂົ້າໄປຊົມເນາະ. ຄົນເຂົ້າມາຊົມ ເຂົ້າອອກສ່ຳກັນ.